ໂດຍ. ດີໃຈແຮງບໍ່? ແມ່ນແລ້ວ ດີໃຈແຮງ. ແຮງສ່ຳໃດ? ແຮງສ່ຳຜ້າບໍ່? ສ່ຳຜ້າ. ໂດຍ. ເອີ ມັນງາມກໍດີໃຈເດ້ເນາະ ຈະວ່າບໍ່ເນາະ? ໂດຍ. ເອີ ບັກຫຳກໍຍັງວ່າດີໃຈ. ເອີ ຊິຖາມ ຊິບອກເດີ ຟັງຊິເວົ້າ ນັ່ງດີໆ. ເຈົ້າເດ້ເປັນຄົນຮູ້ກວ່າໝູ່ໃນເຮືອນນີ້ ຜູ້ອື່ນເຂົ້າໄປເບິດ. ເຈົ້າຢ່າລືມບຸນຄຸນເພິ່ນເດີ. ຮູ້ຈັກບໍ່ບຸນຄຸນ? ໂດຍ. ເອີ ກໍຄືຮູ້ບຸນຄຸນອ້າຍລາວ ຮູ້ບຸນຄຸນຜູ້ສ້າງເຮືອນໃຫ້ ຮັກສາເຮືອນໃຫ້ເພິ່ນ. ເຮັດຈັ່ງໃດຮັກສາ? ປັດກວາດ ບໍ່ຂີດ ບໍ່ຂຽນ ບໍ່ຈູດ ບໍ່ຟັນ ບໍ່ອັນນີ້ເນາະ. ໂດຍ. ເຮັດໄດ້ບໍ່? ປ້າໂຕ ບາດນີ້ຊິຍົກກະສອບເຂົ້າເດີ. ຕ້ອງມາບໍ່? 50 ໂລພຸ້ນເດ້ນີ້. ມາ ມາ ຄືເຂົາ ເອີ ບໍ່ຍົກຜູ້ດຽວນະ. ແມ່. ເລກໃຫ້ພໍ່ ເລກນຳ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທເນາະ. ເຊິ່ງກະມື້ນີ້ບ່າວນົງຂໍອະນຸຍາດບັດຄຳພໍ່ແມ່ພີ່ນ້ອງມາເຮືອນນ້ອງພອນເນາະ ສາວພອນນັ້ນແຫຼະພໍ່ແມ່ພີ່ນ້ອງ. ເຊິ່ງກ່ອນຈະເຮັດພິທີຂຶ້ນບ້ານ ໜ້າຈະເປັນວັນສຸກ ມື້ນີ້ກະວັນພຸດ ພຸ່ງນີ້ກະພະຫັດ ພະລືຫັດ ອີກສອງມື້ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນບ່າວນົງກໍຊິໄດ້ມາຢ້ຽມຢາມເພິ່ນອີກເທື່ອໜຶ່ງນະ. ມື້ນີ້ກໍເລີຍມີໂອກາດມາເຫັນອ້າຍລາວເພິ່ນມາ ບ່າວນົງກໍເລີຍໄດ້ແວ່ມາພໍ່ແມ່ພີ່ນ້ອງນະ. ມື້ນີ້ບ່າວນົງກໍບໍ່ຄ່ອຍໄດ້ໄປໃສ. ເອົ້າ ຈັ່ງໃດກໍຝາກພໍ່ແມ່ພີ່ນ້ອງອີກເລື່ອງໜຶ່ງເນາະ ພໍ່ແມ່ພີ່ນ້ອງ ກໍຄືຝາກພໍ່ແມ່ພີ່ນ້ອງໄປກົດຕິດຕາມ ຫຼື ໄປຄອມເມັນ ໄປກົດຕິດຕາມເລີຍພໍ່ແມ່ພີ່ນ້ອງ ກໍຄືຊ່ອງຂອງບ່າວນົງ ເຊິ່ງເປັນຊ່ອງທີສອງ ເຊິ່ງເປັນຊື່ວ່າບ່າວນົງໃບບຸນພໍ່ແມ່ພີ່ນ້ອງ. ເຊິ່ງເປັນຊ່ອງເກົ່າທີ່ເຮັດມາດົນແລ້ວ ແຕ່ວ່າບໍ່ໄດ້ເຮັດກ່ຽວກັບສາຍບຸນ ແຕ່ກ່ອນກ່ຽວກັບສາຍທົ່ວໄປພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງແດ່ເດີພໍ່ແມ່ພີ່ນ້ອງ ພິມຄຳວ່າບ່າວນົງໃບບຸນນີ້ແຫຼະ ໜ້າຈະພໍ້ນະພໍ່ແມ່ພີ່ນ້ອງ ເພາະວ່າເຮົາກໍຕັ້ງຊື່ໃໝ່ ຊື່ເກົ່າມັນບໍ່ໄດ້ເປັນແບບນີ້ພໍ່ແມ່ພີ່ນ້ອງ. ຊື່ເກົ່າມັນຫຍັງເກາະ ພາທ່ຽວ ມັນກໍເລີຍໄດ້ປ່ຽນຊື່ໃໝ່ໃຫ້ມັນເປັນຊ່ອງໜຶ່ງ ແລະ ຊ່ອງສອງໃຫ້ພີ່ນ້ອງເນາະ. ຊ່ອງແລກກໍຄືບ່າວນົງຊື່ໆ ແຕ່ກ່ອນບ່າວນົງພາເລາະ ກໍເລີຍເອົາເລາະລົບອອກໃຫ້ພີ່ນ້ອງ ກໍເລີຍໃຫ້ເຫຼືອແຕ່ບ່າວນົງນະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງໄປກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ. ກາບຂອບພະຄຸນຫຼາຍໆ ລົບກວນພໍ່ແມ່ພີ່ນ້ອງລຸງປ້າ FC ເບິດສູ່ຄູ່ສູ່ຄົນນັ້ນແຫຼະ ພິມຄຳວ່າບ່າວນົງໃບບຸນໃຫ້ພີ່ນ້ອງເນາະ. ຈັ່ງໃດກໍຊິເຫັນຄລິບບ່າວນົງດອກ ເພາະວ່າບ່າວນົງກະຊິຖ່າຍແຕ່ເຮືອນຂອງລຸງດອນພໍ່ແມ່ພີ່ນ້ອງ ເພາະວ່າຊ່ອງນັ້ນເອົາໄວ້ຖ່າຍແຄ່ຫຼັງນັ້ນກ່ອນພໍ່ແມ່ພີ່ນ້ອງ ເພາະວ່າບັດໄດ້ໂທລະສັບສອງເຄື່ອງ ຄ່ອຍຂະຫຍາຍໂຕອອກ ເພາະວ່າຕອນນີ້ມັນມີເຄື່ອງດຽວ ມັນຊິສະຫຼັບໄປສະຫຼັບມາ ຢ້ານພໍ່ໃຫຍ່ແດງນີ້ເພິ່ນຈັບຜິດພໍ່ແມ່ພີ່ນ້ອງ ຢ້ານຄືກັນເນາະ. ຈັ່ງໃດກະລົບກວນພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ໄປເບິ່ງເຮືອນເອື້ອຍພອນວິໄລ ນ້ອງພອນວິໄລນຳກັນພໍ່ແມ່ພີ່ນ້ອງ. ອ້າວ ພໍ່ແມ່ພີ່ນ້ອງ ຕອນບ່າຍໆເນາະ ມາເບິ່ງເຮືອນເອື້ອຍພອນຄືເກົ່າແຫຼະພໍ່ແມ່ພີ່ນ້ອງ. ໜ້າຈະເພິ່ນ ໂອ້ ເປີດປ່ອງຢ້ຽມໜ້າຕ່າງປະຕູຄັກແນ່. ຂຶ້ນເຮືອນບໍ່? ໄປ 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 ໃຫ້ພີ່ນ້ອງຂຶ້ນໄປເບິ່ງເຮືອນພໍ່ຄຳນ້ອຍກ່ອນ. ປາດໂທ້ ເຮືອນເພິ່ນຄັກແທ້. ໂອ້ ສະບາຍດີ. ສະບາຍດີ. ນອນນີ້ແຫຼະບໍ່ຄືນນີ້? ບໍ່. ເອົາ ຄືເຫັນເຄື່ອງແຫຼະ? ເອີ ເອົາເຄື່ອງມາໄວ້ຊື່ໆບໍ່? ໂດຍ. ໂອ້ ຄືກາງມຸ້ງໄວ້ຖ້າແຫຼະ. ຮະ? ຮະ? ຈ່າຍດອກເບ້ຍ. ເອີ ກາງໄວ້ຊື່ໆ. ຢ້ານວ່າມື້ອື່ນກໍປົດ ມື້ຮືແລ້ວປົດໄວ້ເດີ. ບັດຂຶ້ນເຮືອນຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນຊິມານັ່ງເບິດ ຜູ້ເຖົ້າຜູ້ແກ່ເດ້ບ້ານເຮົາ ອາຈວຍອາລຸງນີ້ຊິມານັ່ງ. ປົກກະຕິເຄື່ອງນີ້ຂຶ້ນມາໄວ້ກ່ອນ ເພາະວ່າ ຮະ ໃຫ້ແລ້ວພິທີແລ້ວ ຈັ່ງເອົາຂຶ້ນມາ. ຄັນຊັ້ນຄົນຂຶ້ນມາບໍ່ເຕັມເດ້ເຮືອນເຈົ້າ. ປາດໂທ້ ຄັກເດ້ເຮືອນອ້າຍປອງ ເຮືອນອ້າຍແປງ. ຖາມແດ່ຫຳ ມາ ອ້າຍຊິຖາມນີ້ ນ້າບ່າວຊິຖາມ. ເຮືອນໂຕນີ້ກັບເຮືອນຢູ່ບ້ານພໍ່ນະ ເຮືອນໂຕໃດໃຫຍ່ກວ່າ? ເຮືອນພໍ່ຂ້ານ້ອຍ. ນ້ອຍໆບໍ່? ໂດຍ. ນັ່ງດີໆ ນັ່ງດີໆ ນັ່ງດີໆເບິ່ງ. ເຮືອນພໍ່ນະນ້ອຍກວ່າບໍ່? ອັນເຮືອນລາວໃໝ່ບໍ່ ເຮືອນລາວເກົ່າ? ເກົ່າ. ເກົ່າ ໂອ້ ເກົ່າ. ນັ່ງດີໆ ແມ່ຊິຖາມນີ້. ແລ້ວບັດນີ້ ເຮືອນຫຼັງນີ້ເຈົ້າມັກບໍ່? ໂດຍ. ມັກນະ. ບັດນີ້ດີໃຈບໍ່ ອ້າຍຖາມ? ໂດຍ. ດີໃຈແຮງບໍ່? ໂດຍ ດີໃຈແຮງ. ແຮງສ່ຳໃດ? ແຮງສ່ຳຟ້າບໍ່? ສ່ຳທ້ອງ ໂດຍ ເອີ ຕ້ອງແຮງ ດີໃຈແຮງສ່ຳທ້ອງຟ້າເນາະ. ຫຼານວ່າດີໃຈແຮງ ແຮງອີ່ຫຼີ ແຮງສຸດໆ. ມັນງາມກໍດີໃຈເດ້ເນາະ ຈະວ່າບໍ່ເນາະ? ບັກຫຳກໍຍັງວ່າດີໃຈ. ໃຜຊິສ້າງໃຫ້ເຮົາແບບນີ້ໄດ້ເນາະ? ຂະໜາດພໍ່ຍັງເຮັດໃຫ້ບໍ່ໄດ້ແມ່ນບໍ່? ຊິຖາມ ຊິບອກເດີ ຟັງຊິເວົ້າ ນັ່ງດີໆ. ເຈົ້າເດ້ເປັນຄົນຮູ້ກວ່າໝູ່ໃນເຮືອນນີ້ ຜູ້ອື່ນເຂົ້າໄປເບິດ. ເຈົ້າຢ່າລືມບຸນຄຸນເພິ່ນເດີ. ຮູ້ຈັກບໍ່ບຸນຄຸນ? ໂດຍ. ກໍຄືຮູ້ບຸນຄຸນອ້າຍລາວ ຮູ້ບຸນຄຸນຜູ້ສ້າງເຮືອນໃຫ້ ຮັກສາເຮືອນໃຫ້ເພິ່ນ. ເຮັດຈັ່ງໃດຮັກສາ? ປັດກວາດ ບໍ່ຂີດ ບໍ່ຂຽນ ບໍ່ຈູດ ບໍ່ພັນ ບໍ່ອັນນີ້ເນາະ. ໂດຍ. ເຮັດໄດ້ບໍ່? ບໍ່. ເອົ້າ ເຮັດໄດ້ເນາະ. ເຮັດໄດ້ແມ່ນບໍ່? ໂດຍ. ເຮັດໄດ້ຕົວະ ໃຜຊິວ່າເຮັດບໍ່ໄດ້? ເປົ່າ ປັດກວາດຊື່ໆນີ້ ປັດ ສົມມຸດວ່າມັນເປື້ອນນີ້ກໍປັດໆ ໃຫ້ມັນສະອາດເດ້. ຍາມອັນບ່າວລາວເພິ່ນມາ ເພິ່ນເຫັນ ອຸ້ຍ ຄືສະອາດແທ້ ເພິ່ນກໍດີໃຈເດ້ ຜູ້ສ້າງເຮືອນໃຫ້ ແມ່ນບໍ່? ໂດຍ. ຄືກັບເສື້ອນີ້ແຫຼະ ຖ້າເຮົາຊັກດຸໆ ມັນສະອາດສະອ້າງ ເພິ່ນກໍດີໃຈ. ໂອ້ ອັນອ້າຍຫຳນີ້ຮັກສາເສື້ອຜ້າເກັ່ງອີ່ຫຼີ ຊັກເສື້ອຜ້າດຸ ເພິ່ນກໍຢາກໃຫ້ຢູ່ເດ້. ເບິ່ງເສື້ອຜ້າຊຸມເຈົ້າບັກຫຼາຍໆ ຍ້ອນເພິ່ນແພງ ຍ້ອນເພິ່ນແພງຊຸມເຈົ້ານີ້ ເພິ່ນຊື່ທ້າວປອງ ທ້າວແດງ ເພິ່ນມີຊື່ເຈົ້າເບິດ ເຂົາຢາກໃຫ້. ປອງແປງ ບັດມື້ວັນພຸດເນາະ ມື້ວັນພຸດ ວັນສຸກຂຶ້ນເນາະ ມື້ອື່ນມື້ຮືຂຶ້ນ ເພິ່ນຊິໄດ້ນອນຢູ່ເທິງແລ້ວບັດນີ້. ໃຫ້ນອນໝ່ອງໃດ? ເຈົ້າຊິເລືອກນອນຂ້າງໃດ? ຂ້າງນີ້ຫຼືຂ້າງນີ້? ບໍ່. ເຈົ້າຊິນອນຂ້າງໃດ? ນີ້. ໃຫ້ນ້ອງນອນທາງໃດ? ນ້ອງຂາວ. ທ່ານນີ້ກໍລຽງກັນນອນເລີຍເນາະ. ອັນອ້າຍປອງເດຊັ້ນ? ອ້າຍປອງນອນພຸ້ນບໍ່? ອ້າຍປອງ ແປງ ອ້າຍຂາວ ຢ່າພາໄປຕິ. ໄປ ໄປ ໄປຫາແມ່ໄປ ແມ່ຮ້າຍແລ້ວນະ. ຈ້າ ໄປ ໄປພີ່ນ້ອງ. ເອົ້າ ໄປພີ່ນ້ອງ ກໍຊິຊ່ຳນີ້ກ່ອນ ບັນຍາກາດ. ບໍ່ໃຫ້ຂຶ້ນຈະໄດ້ເຄື່ອງຄືເຕັມເລີຍ. ບໍ່ ຈັ່ງຊັ້ນບໍ່? ຊ່ອຍອີກບໍ່? ປ້າ ຕົວກະສອບໃຫຍ່ນີ້ບໍ່ໄຫວເດ້ຜູ້ດຽວນີ້. ບໍ່ໄຫວ ເອົາຊອກບໍ່ໄຫວຊະດອກ. ໂອເຄ ໂອເຄ ຊ່ອຍກໍຊ່ອຍ. ມັນຂາດເດ້ ຖົງຂາດນີ້ແກວດແລ້ວເດ້ຫັ້ນ. ວ້າຕະ ຄ່ອຍໆຖິ້ມເດ້ ຄ່ອຍໆວາງໄໝ ຖົງຢາງມັນຂາດນີ້ ມັນແຕກອອກມາໄດ້ເດ້ ນ້ຳ. ປ້າ ໂຕ ບາດນີ້ຊິຍົກກະສອບເຂົ້າເດີ. ຕ້ອງມາບໍ່? 50 ໂລພຸ້ນເດ້ນີ້. ມາ ມາ ໄປຊະ. ໄປຍົກຜູ້ດຽວນະ. ແມ່. ເລະໃຫ້ພໍ່. ເລະນຳ. ແລ້ວເຂົາໃສ່ເປັນເຄື່ອງເດ້ ເຂົາໃສ່ເປັນເຄື່ອງ ບໍ່ຮູ້ ບໍ່ໄດ້ເວົ້າຜິດເດ້. ສຸດຂອງເຂົາ. ຕົວຊິພາອີ່ມກໍໜັກເນາະ. ມັນ 50 ໂລນີ້ນະ ມັນໜັກ ມັນໜັກ. ກິນຂະໜົມນີ້ ໃຫ້ນ້ອງກິນແດ່ ປັ້ນໃຫ້ນ້ອງແດ່ ບິໃຫ້ໂຕຫວານໆ. ເອົາ ເອົາ ເອົາ. ໂທ້ ກິນເປັນຕາແຊບເປັນຕານົວແທ້ແປງ. ໄປໃສ່ໂຕະກ່ອນລະ ໄປບຸກລ້ຽງ ບໍ່ປັ້ນໝູ່ເລີຍ. ຂາວເດ້ ຂາວໃຫ້ ປັ້ນນ້ອງ. ປັ້ນນ້ອງແດ່. ໂອ້ ບໍ່ເດີ ກໍໄປຂັດລາຕີ ໄປລະ ເອົາໄປໄງລູກ. ໄດ້ຂອງແຊບ ລືມພໍ່ລືມແມ່ເລີຍຢູ່ນະ. ໄປມາລູກ. ໄປທີ່ກະແອະໄກ່ ປັກຊີກໍໄດ້ມານຳເດີ ທີ່ຜູ້ເຊົ່າໄວ້. ທີ່ຜູ້ເຊົ່າກໍລະ ໂອ້ຍ. ທາງບ້ານອັນນັ້ນເພິ່ນບອກ ບ້ານນ້ອຍເພິ່ນບອກ ນີ້ຈະມີໝໍນ້ອງວາດີ ນີ້ມັນເປັນລາມປານີ້ ປາຂາວຈົນໄຫ້ມື້ຄືນນີ້. ນີ້ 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 ສຸກສະໂບເລີຍ ນີ້ ເຫັນບໍ່? ອັນນີ້ມັນໂພງເລີຍເລີຍ ຊິເຫັນ. ໂອ້ ຂ້ອຍກໍໂພງເລີຍເລີຍ ຊິເຕັມມືເລີຍຊິ. ກຳເລີບອີກແລ້ວວ່າຊັ້ນເຖາະ. ກຳລັງເລີບ. ນີ້ ເຫັນບໍ່ ດີບໍ່? ກຳລັງຊິດີກຳເລີບອີກແລ້ວ. ນີ້ ນີ້ປາກກຳລັງຊິປະນຸງ. ເອີ ນະ ເຫັນບໍ່ ເຈົ້າວ່າດີ ບໍ່ຄະລຳແນ່ແຫຼະ. ບໍ່ ລາວກິນກະໂປງຫັ້ນ. ນັ້ນ ມັນບໍ່ກ່ຽວກັບຂ້ອຍ ມັນກ່ຽວກັບເຈົ້າ ເຈົ້າບໍ່ຄະລຳນະ. ຂ້ອຍຄະລຳ ລູກຂ້ອຍຫັ້ນຜູ້ນ້ອຍມັນກິນ. ແນ່ ຄັນຢາກໃຫ້ລູກດີກໍບໍ່ໃຫ້ລູກກິນແຫຼະ. ແຕ່ວ່າໄອ້ມັນໃຫ້ກິນນະ ບໍ່ມີແນວກິນຊິວ່າແຫຼະ. ບໍ່ມີແນວກິນ. ຍົງນະ ຈະໃຫ້ປະນຸງໄປຫາແລ້ວກ່ອນ ເອົາສະຫຼະເອົາໄກ່ມາໂຕເຍີຍ ຄວາມສະອາດໜຶ່ງເພິ່ນນະ ຄວາມສະອາດຕ້ອງມາທີໜຶ່ງ ໂອ້ຍ ຄະລຳທີສອງ ຖູສະບູຈົນແບບເປັນຟອງຫຼາຍໆ. ສະບູ ເອີ ຖູຈົນມັນເປັນຟອງແລ້ວກໍປະໄວ້ໃຫ້ມັນກັດ. ອັນນີ້ອາບນ້ຳຊະກັບແລ່ນປຶ້ງປຶ້ງປັ້ງແລ້ວແຫຼະ. ແນ່ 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 ກິນດີໆ ລູກ ມັນດີເດ້ນີ້ ໃສ່ ເອີ ມັນດີແລ້ວ. ມື້ອື່ນ ມື້ຮືບໍ່? ມື້ຮືບໍ່ຂຶ້ນເຮືອນ? ໂດຍ ວັນສຸກ. ໂອ້ ວັນສຸກນະ ໄປເດີ ໄປຫຼືມາ? ມາພີ້ ເດີ ເອີ ມາກໍມາ ມາ ເພິ່ນວ່າໄປ ໄປກໍຊິໄປທາງອື່ນ. ວັນສຸກ. ເອີ ວັນສຸກ ເຈີໄວ້ ໄປ ໂອເຄ ຖ້າ ຕ້ອງຖ້າໃຫ້ລາວກ່ອນແມ່ນບໍ່? ເອີ ຕ້ອງຖ້າ ລາວກ່ອນ 9 ໂມງ 10 ໂມງເພິ່ນແລ້ວ ເພິ່ນຊິມາຮອດ. ໄປບອກຜູ້ເຖົ້າຜູ້ແກ່ກໍຢ່າໃຫ້ມາແຕ່ເຊົ້າຫຼາຍເດ້. ໂດຍ ນີ້ຄືອ້າຍເກິ່ງນະ ເຂົາມາຖ້າຈົນ ບໍ່ ບອກ ເອີ ເພິ່ນມາຮອດ 9 ໂມງ 10 ໂມງພຸ້ນແຫຼະ. ໃຄດອກຄົນໃນບ້ານ ມີແຕ່ຄົນໃນບ້ານບໍ່? ທາງອື່ນກໍມີບໍ່? ບໍ່ມີດອກ ບໍ່ມີ. ທາງອື່ນກະ ອັນເດ້ ນາງລອຍ ອັນເດ້ຊັ້ນ ໄປບອກນາງລອຍ ໄປບອກຢູ່ ຊິທັນບໍ່ ບອກມື້ອື່ນ? ທັນຢູ່ນະ. ເອີ ໂອ້ ຕະ ຈະແມ່ນວ່າດຸຍ່າງເນາະ. ບໍ່ແຮງ ຂ້ອຍຍ່າງບໍ່ເນາະ ຍ່າງໄປຍ່າງມາ. ຄັນມັນ ເອີ ແຕ່ເຊົ້າກໍພໍດີຢູ່ ແຕ່ເຊົ້າມັນອາກາດບໍ່ໜາວປານໃດ ເອີ ບໍ່ຮ້ອນປານໃດ ເຢັນ ອອກກຳລັງກາຍພໍດີ. ແຕ່ຜູ້ນ້ອຍໆນີ້ກໍບໍ່ຍ່າງຈັກເທື່ອ ບໍ່ໄດ້ຍ່າງ ມີແຕ່ໃຫ້ເຈຍຢູ່ຫັ້ນແຫຼະ. ເພາະວ່າຊິນອນວັນສຸກ ກໍຂຶ້ນໄວ້ເຄື່ອງຊື່ໆ ວັນພຸດ. ເອີ ເອົາ ກໍໄດ້ນອນ ກໍນອນເຮືອນເກົ່າໄດ້ຄືນນີ້. ເອົາ ຂຶ້ນບັດແຂກຜູ້ຫຼັກຜູ້ໃຫຍ່ຂຶ້ນຊິບໍ່ເຕັມບໍ່? ບໍ່ດອກ. ກໍແລ້ວຜູ້ເຖົ້າຜູ້ແກ່ ເຖົ້າແກ່ໃນໂຮມ. ບໍ່ດອກ ບໍ່ເຕັມດອກ. ບໍ່ມີບໍ່ເຖົ້າແກ່ໃນໂຮມ? ແນ່ ບໍ່ເຕັມຈະໄດ້ ເຮືອນໄອ້ເກິ່ງບັກໃຫຍ່ກໍຍັງເຕັມ. ເຕັມນະ ເຮືອນເກົ່ານີ້ເຂົາຢູ່ນະ ເຂົາຢູ່ ໄປຢູ່ເຮືອນໃໝ່ ອົດອັດຫັ້ນ. ອ້າວ ບັດຄົນໄປຜູກຄໍຕໍ່ແຂນ ເຂົາກໍຂຶ້ນເທິງໆເລີຍ. ເອີ ທາງພຸ້ນ ຜູກແຂນ. ແລ້ວຈະຊິເຮັດພິທີທາງລຸ່ມ. ເອົາໄວ້ຫັ້ນແຫຼະ ເອົາຂຶ້ນ ເອົາລົງໆ ຂຶ້ນໆ ເອົາໄວ້ຫັ້ນເລີຍ. ເອີ ຢ້ານວ່າ ບໍ່ ແຕ່ເຮືອນກໍກວ້າງຢູ່ ພໍເຮັດ ກວ້າງ ເຮັດດີໆ ອ້ອມ ຂຶ້ນຫຼາຍຄົນເນາະ ຄັກເດ້. ທາງນອກກໍ ເອົາຂຶ້ນໄວ້ ທາງລຸ່ມກໍໃຫ້ ອັນນັ້ນ ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ຂຶ້ນເຮືອນໃໝ່ຂອງເພິ່ນແລ້ວ. ນາງແດງມື້ອື່ນ ວັນພະຫັດ. ເອີ ນາງແດງມື້ອື່ນ. ເອີ ລາວບອກເຈົ້າແຫຼະ. ບໍ່ບອກກໍມາຄືເກົ່າແລ້ວ ບໍ່ເຊີນກໍມານະ ບ່າວນົງນີ້ ບໍ່ເຊີນກໍມາຄືເກົ່າ. ໂອເຄ ແນວນັ້ນຍົມໃນຮີດມັນ ເອີ ໄປອັນນັ້ນ ໄປສຳພາດນັ້ນກໍວ່າ ໄປຢູ່ດອກ. ເອີ ໂອເຄ ບໍ່ມີເງິນກໍຜູກຊື່ໆ ບໍ່ເປັນຫຍັງດອກ ບໍ່ມີເງິນກໍຜູກແຕ່ແຂນ. ດ້າມ 10 ດ້າມ 20 ກໍໄດ້ຢູ່ຕິເນາະ. ຍັນດາຢູທູບເບີບໍ່ໄດ້ໄດ໋ ດ້າມ 10 ດ້າມ 20. ໃສ່ 10 ພັນກໍແລ້ວ ຜູ້ສາວ. ເອີ ຂ້ອຍມື້ນັ້ນບໍ່ມີເງິນ ກໍໄປໃຊ້ເງິນ ໃສ່ອ້າຍເກິ່ງນຳບໍ່? ໂດຍ ຜູກຊື່ໆ. ໂອ້ ອ້າຍເກິ່ງມາກໍຊິບໍ່ຜູກເຈົ້າຊື່ໆ ວ່າຊັ້ນ ກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ເອີ ຜູກດ້ວຍຈິດດ້ວຍໃຈເນາະ. ເອີ ກໍເລີຍໃຊ້ເງິນລາວເລີຍຊື້ສິ້ນນີ້ ກໍຊື້ໃສ່. ເອີ ສິ້ນ ນ້ອງຫັ້ນ ສິ້ນ ໄດ້ ສິ້ນຜືນໜຶ່ງ ແພຜືນໜຶ່ງ 20,000 ກັບເຫຼົ້າ ກັບເຫຼົ້າອີກ ເພາະເປັນຮີດເປັນຄອງ ກໍບໍ່ມີ. ຕະຫຼາດນ້ອຍມາແລ້ວ ກິນເຂົ້າແລ້ວ. ພໍແລ້ວ ເປັນຫວັດ ກິນຂະໜົມເລີຍ. ກິນເຂົ້າກິນນ້ຳ ຈັກໂມງແລ້ວນີ້? ເກືອບຊິບ່າຍ 2 ແລ້ວໄປຈັກ ບ່າຍ 2 ພໍດີເລີຍ. ຮະ? ຫຍັງກະ? ໂອ້ ບ່າວນົງ ໂດຍ. ຮະ? ວັນສຸກ ຢູ່ວັນສຸກ ເມືອງຊົນນີ້ແຫຼະ. ເຈົ້າເດ້? ມັນນັດວ່າກະຢູ່ວັນສຸກ ຢູ່ ແຖວໃດ? ດອນແດງ ໂອ້ ດອນແດງ ເຄີຍໄປ ປັນເຂົ້າຢູ່ປີກາຍນີ້. ແລ້ວປານນີ້ເອົາບໍ່? ໂອເຄ ພໍ່ລຸງປ້າເບິດສູ່ຜູ້ສູ່ຄົນ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ໃຫ້ເອື້ອຍພອນເພິ່ນພັກຜ່ອນຊະ ເພິ່ນຍົກກະສອບເຂົ້າເມື່ອກີ້ນີ້ ອຶກອັກອຶກອັກຢູ່ ຂຶ້ນແດ່ບໍ່ຂຶ້ນແດ່ ເກືອບເປັນລົມເພິ່ນນະ ຄວາມມັນໜັກ. ເມື່ອຍແລ້ວຜູ້ຍິງຍົກເນາະ. ໂທອ້າຍຂ້ອຍນີ້ບໍ່ນ້ອງ ຢູ່ເວົ້ານຳລາວ. ໂທຈັ່ງໃດ ຂ້ອຍ ຊິມຂ້ອຍບໍ່ໄດ້ມີ ຊິມຂ້ອຍໃຊ້ໄວຟາຍເພິ່ນ. ອ້າຍຜູ້ໃດ? ອ້າຍສະຫຼໍນະບໍ່? ໂອ້ ໂທໃຫ້ລາວເມືອແຕ່ມື້ອື່ນນີ້ນະ ຂໍສອງຄົນ. ໂອ້ ຂ້ອຍກໍວ່າຂ້ອຍກໍ ມັນບໍ່ມີ ອັນມີຊິມແຕ່ມັນໂທບໍ່ໄດ້ ເຂົາຕັດເລີຍ. ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍໄດ້ມາຫາເອື້ອຍພອນ ພໍດີມາຊ່ອຍຍົກຍໍຊ່ອຍເພິ່ນ. ໂອເຄ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຂອບອົກຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ພໍລະ ແລ້ວແມ່ປາລິນ ປາລິນບອກ.